ມາພີ່ນ້ອງເອີຍ ເປີດໄດ້ແລ້ວບໍ່? ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານຫ້ວຍນ້ຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມື້ນີ້ບ່າວຕູນກະໄດ້ອອກມາເດີນທາງມາຫາທາງອ້າຍຜູ້ນີ້ ພີ່ນ້ອງເນາະ. ມານຳກັນສອງຄົນກັບນ້ອງບອງ ພີ່ນ້ອງ. ຕອນນີ້ນ້ອງບອງຈັບກ້ອງຢູ່ ພີ່ນ້ອງເອີຍເນາະ. ເອົາ ກ່ອນຊິເຂົ້າເລື່ອງເຂົ້າລາວກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ສາທຸ ຕອນນີ້ບ່າວຕູນກະຢືນຢູ່ທີ່ນຳອ້າຍຜູ້ນີ້ແລ້ວ ກໍຄືບ່າວຕູນໄດ້ ເອີ້ນວ່າໄດ້ຮັບຈາກຫຼາຍໆຄົນ ພີ່ນ້ອງ. ຜູ້ໃດກໍເວົ້າ ຜູ້ໃດກໍວ່າ ຜູ້ໃດກໍຊັກ ຜູ້ໃດກໍຊວນ ຜູ້ໃດກໍຖາມວ່າ ໄປຖ່າຍ ໄປອັບເດດແດ່ເຮືອນຫຼັງນັ້ນວ່າຊັ້ນ ໄປອັບເດດເຮືອນຫຼັງນັ້ນໃຫ້ເບິ່ງແດ່. ບາງເທື່ອວ່າມີຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນວ່າ ແຕ່ວ່າຕອນນັ້ນຊາວບ້ານມາບອກ ອັນ ທາງເຮືອນອັນນີ້ ຈະຢູ່ເຮືອນກະຕ໊ອບ ມີກະຕ໊ອບ ພີ່ນ້ອງເນາະ. ແລະ ເລື່ອງລາວເປັນຈັ່ງໃດ ດຽວບ່າວຕູນຊິເວົ້າຄ່າວໆ ພີ່ນ້ອງເນາະ. ຄ່າວໆ ກໍຄືວ່າຕາມທີ່ບ່າວຕູນໄດ້ຮູ້ ແລ້ວກໍໄດ້ຍິນ ແລ້ວກໍມີທາງອ້າຍອັນນີ້ ແລ້ວກໍມາສ້າງຄອບຄົວຢູ່ນີ້ ມາສ້າງຄອບຄົວ ແລ້ວກໍພໍ່ແມ່ຢູ່ເມືອງກະລຶມ ຢູ່ບ້ານ ແຖວບ້ານ ຖ້າພີ່ນ້ອງໄດ້ເຫັນ ເມືອທາງບ້ານຫ້ວຍໄລ່ ບ້ານອາເວີລ ບ້ານໂລດ ບ້ານອາໂລດ ບ້ານອາໂລດບໍ່? ແມ່ນ ບ້ານອາໂລດນີ້ແຫຼະ ອົບພະຍົບມາແຕ່ຫັ້ນ ພີ່ນ້ອງເນາະ. ແຕ່ບ່າວຕູນບໍ່ຮູ້ລາຍລະອຽດເປັນຈັ່ງໃດແດ່ ດຽວຈັ່ງໃດກໍຊິຖາມທາງອ້າຍເພິ່ນ ພີ່ນ້ອງເນາະ. ສະບາຍດີເດີ ສະບາຍດີ ສະບາຍດີ. ເອົາ ດຽວມີຫຍັງກໍຊິຖາມທາງອ້າຍເພິ່ນເນາະ ຈັກອ້າຍຈັກນ້ອງ ພີ່ນ້ອງ. ເອົາ ຈັກອ້າຍຈັກນ້ອງ ພີ່ນ້ອງເອີຍເນາະ. ເປັນອ້າຍແລ້ວ ເອົາ ແນະນຳຕົວເອງເບິ່ງ ແນະນຳຕົວເອງ ມີຊື່ວ່າຈັ່ງໃດ? ຊື່ສົມພອນ ຊື່ສົມພອນ. ໂດຍ ອາຍຸຈັກປີລະ? 32 ປີ. ໂອ້ 32 ປີ ສະແດງວ່າລຸ້ນອ້າຍບ່າວຕູນແລ້ວ. ແລ້ວກະຢາກຮູ້ທີ່ມາທີ່ໄປ ເປັນຫຍັງຈຶ່ງໄດ້ມາຢູ່ບ້ານຫ້ວຍນ້ຳໃໝ່ນີ້? ມາຢູ່ບໍ່ແມ່ນແນວອື່ນ ເຮົາກໍມາສູ່ເມຍ ມາສູ່ເມຍ ມາສູ່ເມຍຢູ່ນີ້ບໍ່? ແມ່ນ. ເມຍຢູ່ບ້ານຕາຍແລ້ວ. ອໍ ເມຍຢູ່ບ້ານຕາຍແລ້ວ. ມາສູ່ເມຍຢູ່ນີ້. ແມ່ນ ໂດຍ ໂດຍ. ກ່ອນຊິມາສູ່ເມຍຢູ່ໃສກ່ອນ? ຢູ່ຫ້ວຍດຳນີ້. ຄືກ່ອນທີ່ຈະມາຢູ່ນຳເມຍນະ ກ່ອນໜ້ານັ້ນແມ່ນຢູ່ໃສກ່ອນ? ຢູ່ເຮືອນແມ່ເຖົ້າຢູ່ຫັ້ນ. ເຂົ້າໃຈລະ ຢູ່ເຮືອນແມ່ເຖົ້າ ກໍຄືຄວາມໝາຍ ເຈົ້າມາແຕ່ເມືອງກະລຶມແມ່ນບໍ່? ແມ່ນ. ເຈົ້າມາແຕ່ກະລຶມແລ້ວມາຢູ່ນຳລາວເລີຍ? ໂດຍ. ຫຼືວ່າເຈົ້າໄປຢູ່ບ່ອນອື່ນກ່ອນແລ້ວຈຶ່ງຢູ່ນຳລາວ? ໄປ ມາແມ່ ມາແຕ່ເມືອງກະລຶມແລ້ວມາສູ່ເມຍຢູ່ນີ້ ຢູ່ນຳລາວ. ເນາະ ບໍ່ແມ່ນມາຮັບຈ້າງຮັບບາຍບໍ່? ບໍ່ແມ່ນ. ອໍ ຄິດວ່າມາຮັບຈ້າງ ມາຮັບຈ້າງຫາເງິນ ບໍ່ແມ່ນມາຮັບຈ້າງຫາເງິນບໍ່ ຈຶ່ງມາເຫັນເມຍ? ແມ່ນ ມາຮັບຈ້າງແຫຼະ. ມາຮັບຈ້າງ ແນວໃດແທ້ ຮັບຈ້າງ ມາແຕ່ເມືອງກະລຶມມາຢູ່ນຳເມຍເລີຍບໍ່ ຫຼືວ່າມາແຕ່ເມືອງກະລຶມແລ້ວມາຮັບຈ້າງ ຫຼັງຈາກມາຮັບຈ້າງປຸບແລ້ວເຫັນເມຍຈຶ່ງມາຢູ່ນຳເມຍ? ໂດຍ ໂດຍ. ແນວນັ້ນ ອັນນີ້ຄືຊິບອກຈັ່ງຊີ້ພີ່ນ້ອງເນາະ ທາງອ້າຍເພິ່ນກະເວົ້າລາວບໍ່ຄ່ອຍແຕກປານໃດ ແຕ່ບ່າວຕູນກະຮູ້ຄ່າວໆຢູ່ວ່າທາງອ້າຍເພິ່ນນັ້ນມາ ຮູ້ນຳຜູ້ອື່ນດອກ ມາແລ້ວມາຮັບຈ້າງນຳບໍລິສັດຫວຽດ ມາຮັບຈ້າງນຳບໍລິສັດຫວຽດ ແລ້ວກະມາເຈີເມຍ. ໂດຍ ໂດຍ. ມາເຈີເມຍ ມາເຈີເມຍປຸບ ແລ້ວກະຈຶ່ງໄປສູ່ເມຍ. ໂດຍ ໂດຍ. ແຕ່ບ່າວຕູນນະກະພໍຮູ້ຢູ່ພີ່ນ້ອງເນາະ ເພາະວ່າຢູ່ບ້ານດຽວກັນ. ຄອບຄົວທີ່ທາງອ້າຍຜູ້ນີ້ຂຶ້ນໄປສູ່ຫັ້ນ ຄ່ອນຂ້າງຫຼາຍຄືກັນ ຫຼາຍກວ່າເຮືອນບ່າວຕູນອີກ. ແລ້ວກະທາງຢູ່ເຮືອນຫັ້ນກະມີ ເອີ້ນວ່າສອງຄອບຄົວ ມີສອງເມຍ ທາງພໍ່ເນາະ. ໂດຍ. ມີສອງເມຍພີ່ນ້ອງເນາະ ແລ້ວກະລູກຄ່ອນຂ້າງຫຼາຍ ຄ່ອນຂ້າງວ່າຫຼາຍແດ່ຈັກໜ່ອຍ. ແລ້ວກະຖາມວ່າຖານະດີບໍ່ ກະບໍ່ໄດ້ດີພີ່ນ້ອງເນາະ. ແລ້ວກະບ່າວຕູນໄດ້ຮູ້ຂ່າວໆມາວ່າ ທາງອ້າຍອັນນີ້ ເພິ່ນສ້າງຄອບຄົວແລ້ວ ແຕ່ເມຍເສຍຊີວິດ ແລ້ວກະມີລູກຈັກຄົນກັບເມຍເກົ່າ? ມີຜູ້ເສຍ ຄົນໜຶ່ງ ຄົນໜຶ່ງເນາະ ແລ້ວກະຢູ່ເມືອງກະລຶມຫັ້ນ ປະລູກກັບພໍ່ແມ່ຢູ່ບ້ານ. ໂດຍ ແລ້ວຕົວເອງມາຮັບຈ້າງຢູ່ນີ້. ໂດຍ. ຫຼັງຈາກທີ່ຮັບຈ້າງປຸບ ແລ້ວກະເຈີເມຍຢູ່ນີ້ ແລ້ວກະມາສູ່ກັບເມຍ. ໂດຍ. ແລ້ວກະຈຶ່ງເອົາພໍ່ແມ່ມາຢູ່ນຳ. ໂດຍ. ເທົ່ານັ້ນຍັງບໍ່ພໍພີ່ນ້ອງເອີຍ ຄົນທີ່ອ້າຍເພິ່ນເອົາກໍຄືແມ່ຮ້າງຄືກັນ ແມ່ນບໍ່? ແມ່ຮ້າງ ຫຼື ແມ່ໝ້າຍ? ໂດຍ ແມ່ຮ້າງ. ແມ່ຮ້າງບໍ່? ແມ່ໝ້າຍ. ເອີ ແມ່ໝ້າຍ ແມ່ນລະ. ອັນນີ້ກໍພໍ່ໝ້າຍ ທາງເມຍກໍແມ່ໝ້າຍ ເທົ່າທີ່ບ່າວຕູນຮູ້ ເພາະວ່າຄົນບ້ານດຽວກັນ. ແລ້ວກໍບັດນີ້ຮູ້ແລ້ວພີ່ນ້ອງເນາະ ວ່າທາງອ້າຍເພິ່ນເປັນຈັ່ງໃດ ທາງເມຍເປັນຈັ່ງໃດ. ແລ້ວບັດນີ້ຢາກຖາມວ່າ ເພາະວ່າຕອນນັ້ນນີ້ແມ່ນຢູ່ ແມ່ນຊູ້ເນາະ ຊູ້ນຳ ຢູ່ນຳພໍ່ເຖົ້າແມ່ເຖົ້າແມ່ນບໍ່? ໂດຍ. ຢູ່ນຳພໍ່ເຖົ້າແມ່ເຖົ້າ ແລະຕອນນີ້ມີເຮືອນຂອງຕົວເອງ ຢາກຮູ້ວ່າເຮືອນນີ້ສ້າງເບິດເທົ່າໃດ? 40 ລ້ານ ຢືມເງິນເຂົາ. 40 ລ້ານ ຢືມເງິນເຂົາ? ແມ່ນ. ໂທ້ ຜູ້ໃດໃຫ້ຢືມ 40 ລ້ານ? ຫຼາຍເດ້ 40 ລ້ານ. ຢືມເງິນເຂົາແຫຼະ ໄປຢືມເງິນພີ່ນ້ອງ ເງິນເຂົາ ເຮົາບໍ່ມີເງິນ. 40 ລ້ານເນາະ. ໄຟມີແລ້ວບໍ່? ໄຟ ບໍ່. ອໍ ບໍ່ມີໄຟ. ຄືຕອນນັ້ນພີ່ນ້ອງເນາະ ຕອນນັ້ນບ່າວຕູນເຫັນຢູ່ ເພິ່ນປູກກະຕ໊ອບຢູ່ນີ້ ປູກກະຕ໊ອບຫັ້ນນະ ປູກກະຕ໊ອບແບບຜ້າບັດ ເຫັນຜ້າບັດ ພໍດີທາງຍາດຕິພີ່ນ້ອງ ຫຼືວ່າພໍ່ເຖົ້າແມ່ເຖົ້າ ຫາວິທີແກ້ໄຂໃຫ້ອ້າຍອັນນີ້ ກໍຄືໄປຫາຢືມເງິນເຂົາແລ້ວມາເຮັດເຮືອນ. ໂດຍ ຫາຢືມເງິນເຂົາແລ້ວເຮັດເຮືອນ. ແລ້ວກໍເທົ່ານັ້ນຍັງບໍ່ພໍ ທີ່ບ່າວຕູນຮູ້ ກໍຄືພໍ່ທາງອ້າຍອັນນີ້ແມ່ນພິການພີ່ນ້ອງເອີຍ ແມ່ນບໍ່? ໂດຍ. ພິການແນວໃດ? ພິການເປັນປະດົງນະ ຕີນມືຈະເບິ່ງນະ ຢູ່ ຍ່າງໄດ້ບໍ່? ບໍ່ໄດ້. ສົມມຸດຢາກເຂົ້າຫ້ອງນ້ຳເດ້? ເຂົ້າຫ້ອງນ້ຳກໍບໍ່ໄດ້ ແຕ່ຄືອັນນັ້ນເດ້ ລາກເລີຍ. ເອີ ລາກເລີຍແຫຼະ. ແບບວ່າລາກເລີຍພີ່ນ້ອງ ຍ່າງບໍ່ໄດ້ລະລາກເລີຍ ເອົາແບບ ຄືຊິວ່າຈັ່ງໃດວະ ເອົາຕີນເອົາຂານີ້ລາກເລີຍ ຕູດເລີຍ ຕູດຂີ້ດິນເລີຍ ປະມານນັ້ນ ແມ່ນບໍ່? ໂດຍ. ມາຢູ່ນຳພໍ່ເຖົ້າແມ່ເຖົ້າຈັກປີລະ? 3 ປີ. 3 ປີ. ມີລູກນຳກັນຈັກຄົນ? ມີແຫຼະລູກ ມາຢູ່ນຳເມຍໃໝ່. ມີລູກ ລູກຕາຍແລ້ວ. ລູກເສຍ? ແມ່ນ. ນຳເມຍໃໝ່ນີ້ບໍ່? ແມ່ນ. ອໍ ມີລູກຄົນໜຶ່ງແຕ່ວ່າເສຍ. ເສຍ ມັນເປັນພິການຄືກັນລູກ. ມີລູກຄົນໜຶ່ງແຕ່ວ່າເສຍ ພີ່ນ້ອງເນາະ ທາງລູກອ້າຍຜູ້ນີ້ ມີລູກຄົນໜຶ່ງເສຍ. ແລ້ວໄປຫາລົມບ່ອນຈິແອບ່ອນຮົ່ມຫັ້ນ ມັນຮ້ອນ. ໄປ ມາ ໄປ. ບັດນີ້ກໍໃຫ້ທາງນ້ອງບອງເປັນຜູ້ສຳພາດທາງນີ້ກໍໄດ້. ນີ້ ອັນນີ້ກໍຄືເຮືອນເພິ່ນ ພີ່ນ້ອງເນາະ ເຮືອນອ້າຍເພິ່ນນີ້ ອ້າຍສົມພອນ ຊື່ສົມພອນບໍ່? ໂດຍ ໂດຍ. ຍ້າຍແຕ່ເມືອງກະລຶມ ແຕ່ກະໄຄແນ່ແຫຼະພີ່ນ້ອງເອີຍ ໄຄແນ່ ທາງອ້າຍເພິ່ນກະໄຄແນ່ແຫຼະ ແບບວ່າເຮືອນ ໄຄແນ່ມີເຮືອນຢູ່ ເຖິງແມ່ນວ່າຢືມກໍຕາມ ແຕ່ວ່າມີເຮືອນຢູ່ ພີ່ນ້ອງ. ໄປເບິ່ງທາງ ໂອ້ ອັນນີ້ບໍ່? ໂດຍ. ປາດໂທ້ ເປັນມາຈັກປີເລີຍ? ໂດນ. ຍ່າງແບບນີ້ເລີຍບໍ່? ສະບາຍດີພໍ່. ໂດຍ. ສະບາຍດີພໍ່. ຈອມຕາກັງເລົາ. ສະບາຍດີ. ໂອ ຕະມະ ກຽວຕະມະຫາໄມ ສະບາຍດີຕະມະ. ກະໄປບັດເມຕະເຕັມກໍເຊັງ. ເພິ່ນບໍ່ໄດ້ຍິນບໍ່? ແມ່ນ. ບໍ່ໄດ້ຍິນ. ນັ່ງເບິ່ງ. ຢືນບໍ່ເປັນ ຄັນເຮົາຢືນ ອອກເລືອດ ດຽວນີ້ອອກເລືອດ ເລືອດອອກ ຢືນຍ່າງບໍ່ເປັນ. ໂອເຄ ເອົາ ບາດນີ້ຊິຖາມ ເປັນມາຈັກປີລະ? ບໍ່ ແຕ່ເຈັບ 30 ປີ. 30 ປີເນາະ. ແຕ່ 30 ປີ. ແຕ່ເດືອນເປັນນະ ຍ່າງເປັນ ແຕ່ມັນກໍເຈັບ ເຈັບໜັກ ມີ 1 ເດືອນ ດີ ເຮົາໄປໄດ້ ໄປໄດ້ ມັນກໍເຈັບ ແຕ່ດົນ 30 ປີ. ໄດ້ໄປໂຮງໝໍຢູ່ບໍ່? ນີ້ມາໃນປີ 1 ປີຕົວນີ້. ບໍ່ເຄີຍໄປໂຮງໝໍບໍ່? 1 ປີ. ມັນແຕກ ໄມ້ເລີຍປະເປ້. ບໍ່ ເອົາໄມ້ເລີຍ ເອົາໄມ້ເລີຍ. ບໍ່ເຄີຍໄປໂຮງໝໍ. ເອົາໄມ້ເລີຍຕາກາງ ດາວກໍໄປຈອມ. ລາວເຄີຍໄປໂຮງໝໍຢູ່ບໍ່? ບໍ່. ບໍ່ເຄີຍພາໄປໂຮງໝໍ? ບໍ່ ບໍ່ມີເງິນ. ແລ້ວໄດ້ກິນຢາບໍ່? ຢາຫຍັງແດ່ທີ່ໄດ້ກິນ? ບໍ່ມີເງິນຊື້ຢາຫັ້ນນະ ມີແຕ່ ມີແຕ່ເບິ່ງແບບນີ້ເລີຍ. ມີແຕ່ເບິ່ງແບບນີ້ເລີຍ. ເພິ່ນເປັນມາປະມານ 30 ກວ່າປີແລ້ວເນາະ. ໂດຍ ໂດຍ. ຕາມທີ່ເພິ່ນເວົ້າຫັ້ນ ປະມານ 30 ກວ່າປີແລ້ວເພິ່ນເປັນ. ໂອເຄ ພໍ່ໄດ້ອາຍຸຈັກປີແລ້ວພໍ່? ເພິ່ນໄດ້ອາຍຸຈັກປີລະ? ອາຍຸ 70 ປີ. ໂອ້ ໄດ້ 70 ປີແລ້ວບໍ່? ມີລູກຈັກຄົນພໍ່? ໂມ້ຍ ໄອ້ກ່ອນດາ. ສອງ. ສອງ. ເອົາໃໝ່ ເອົາງ່າຍໝຸ້ຍ. ມາໝອກ. ມາໝອກໃໝ່. ເອື້ອຍ ຫຼືວ່ານ້ອງສາວ? ນ້ອງສາວ. ອໍ ຢູ່ໃສນ້ອງສາວ? ເອົາຜົວແລ້ວ? ຢູ່ກະລຶມ ເອົາຜົວ. ຢູ່ບ້ານ ຢູ່ບ້ານນາໂລຍ. ໂດຍ ໂດຍ. ເທົ່າໃດເນາະ ໄປບ້ານນາໂລຍເນາະ? ມັນມຸ້ຍໄວ້ແວລໄປໂລຍເຈ? ມັນໂອ້ຍໄວ້ ທາງບ້ານຫ້ວຍໄລ່ ບ້ານອາເວີນ. ເອີ ທາງບ້ານອາເວີນ. ໂດຍ ໂດຍ. ຮູ້ ເຄີຍໄປລະ. ແລ້ວເພິ່ນມາຢູ່ນີ້ຈັກໄດ້ຮອດປີແລ້ວບໍ່? ບໍ່. ນີ້ ຢູ່ນີ້ບໍ່? ໂດຍ ນີ້ໆ ເພິ່ນມາຢູ່ບ້ານເຮົານີ້ຈັກປີແລ້ວ? ປະມານ 2 ທິດ. 2 ທິດ. ແມ່ນ. ຫາກະຫາມາໃໝ່ໆ ພີ່ນ້ອງເອີຍ. ເພິ່ນລົງມາເອງບໍ່? ບໍ່. ມີຄົນໄປສົ່ງຫຼືວ່າແນວໃດ? ລົດໄປສົ່ງແຕ່ພຸ້ນ ລົດຊ່າງ. ລົດຊ່າງ. ເໝົາເອົາ. ເໝົາເອົາລົດຊ່າງ. ໂດຍ. ລົງມາຈັກຄົນລົງມາ? ສາມ. ສາມ ແມ່ ພໍ່ ແລ້ວກະ ລູກ. ໂອ້ ມີລູກກັນບໍ່ຢູ່ພຸ້ນ? ມີ. ອໍ ລູກຊາຍ. ລູກຊາຍບໍ່? ນັ້ນແຫຼະ ເຮືອນຊານບ້ານຊ່ອງພີ່ນ້ອງ ກະເພິ່ນໄດ້ແຕ່ເຮືອນນັ້ນແຫຼະ ແຕ່ບໍ່ໄດ້ມີຫຍັງ ຂຶ້ນມາເທິງເຮືອນກໍບໍ່ໄດ້ມີຫຍັງ. ເຮືອນນີ້ເພິ່ນຫາກເຮັດໃໝ່ໆ ແບບກະທັນຫັນ ເຫັນຢູ່ຕອນເພິ່ນເຮັດເຮືອນນັ້ນ. ເອົາ ນ້ອງບອມສຳພາດໄວ້ ຖາມ ເອົາ ເອີ ຢາກຖາມຫຍັງກໍຖາມ. ອ້າຍຖາມໝົດແລ້ວເດ້. ວ່າຖາມໝົດ. ຮູ້ຢູ່ບໍ່ເອີ້ນປາດົງຫຍັງຫັ້ນ? ບໍ່ຈັກ. ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ນີ້ ຂໍອະນຸຍາດເດີ. ເປັນຫຍັງຈຶ່ງພັນເອົານີ້? ເບິ່ງມື ມືກໍແມ່ນ ມັນແຕກແມ່ນລະ. ນີ້ເດ້ມື ເຈັບບໍ່? ເຈັບ. ເຈັບບໍ່ນີ້? ບໍ່ເຈັບ. ບໍ່ເຈັບ. ໂຕນີ້ ໂຕນີ້ບໍ່ເຈັບບໍ່? ກິນກ່ອນບໍ່ເຈັບບໍ່? ຮະ? ຢາໄອເອີ? ໄອ. ເຢືອ ເຢືອບໍ່ໄອ. ຖືວ່າໄອແຍ່ ໜູຖືວ່າໄອ ໄອ ເຢືອບໍ່ໄອ ດອກເຢືອ ນົກ ໜູຖືວ່າໄອ ຖືວ່າໄອ ນົກກໍຖືວ່າໄອເຣນ ລາວຫ້ອຍ ລາວປາດອກ ນົກຖືວ່າປາດອກຕິ ກຣອຍ ນົກກໍຖືວ່າປາດອກ ນົກປາດອກ ແຕກ ແຕກ ຢູ່ນີ້ແຕກເນາະ ອອກ ເປັນນ້ຳໜອງ ອາດອກປີນຸ່ງ ໄອ້ວ່ານີ້ ມັນເປັນນ້ຳ ມັນເປັນນ້ຳບໍ່? ຢູ່ໃນມັນເປັນນ້ຳ ຄືຍັງຊິວຕົວນີ້ມັນເປັນນ້ຳບໍ່ນີ້? ແມ່ນແລ້ວ ມັນເປັນນ້ຳ ຄັນມັນແຕກ. ໂອ້ ແຂງບໍ່? ອາ ລ້ຽງ ລ້ຽງອະ ລະ ລາວ ລາວວ່າລ້ຽງ ຕິກັນ ອອກລອກ ລອກ ລອກວ່າລ້ຽງ ເຂົາລອຍ ມັນຄາຕາ ຄືເດັກລອຍ ໃຫ້ລ້ຽງນີ້ປອຍ ສົມມຸດປາດອອກ ຖືວ່າລ້ຽງ ເລີຍນີ້ ທີ່ກລອກ ມັນອອກ ແຕກ ທຳນີ້ ນີ້ 2 ປີ 3 ປີ ນີ້ ອະດູຫາຍ ເອົາໄວ້ສ່ອງຕະປັດກະໝໍ ນີ້ ນີ້ ເລີຍອັດຕິງແຕກລະສ່ອງ ດີກໍເປັນປີນຸ່ງໃຫ້ ເປັນ ອະດີ ມັນນ້ອຍ ສັ່ນແດ່ແດ່ຈຸກ ໜຸ່ງ ແນວໃດ? ມີຫຍັງຢາກເວົ້າບໍ່? ມັນຍັງບໍ່ອອກເດ້. ມັນຍັງບໍ່ອອກ. ນ້ອງກໍບໍ່ຄິດວ່າປາດົງມັນຊິມີຫຼາຍຊະນິດຫັ້ນນະ ເພາະວ່າແມ່ກໍເຄີຍມັກເຈັບປາດົງ. ແມ່ຂອງນ້ອງບໍ່? ໂດຍ. ອ້າຍກໍບໍ່ເຄີຍເຫັນຄືກັນ ແຕ່ວ່ານີ້ຍັງບໍ່ເຄີຍໄປໂຮງໝໍຈັກເທື່ອເລີຍ ເພິ່ນວ່າ ແມ່ນບໍ່? ໂດຍ ໂດຍ. ບໍ່ເຄີຍເລີຍບໍ່? ບໍ່ເຄີຍເລີຍ ບໍ່ມີເງິນນັ້ນນະ. ບໍ່ເຄີຍໄປໂຮງໝໍເລີຍ. ຕິຢວດ ກະດອກ ກະດອກ ຕິຢວດ ກະຈອມ ຢູ່ບ້ານເຮົາ ຫົນທາງກະຍາກ ບໍ່ແມ່ນຄືຢູ່ນີ້ ເງິນກະຫາຍາກ. ແລ້ວຕອນຢູ່ບ້ານນີ້ເຮັດຫຍັງຢູ່ບ້ານເປັນຫຼັກເປັນແຫຼ່ງ? ຄືຢ່າງພໍ່ແມ່ນີ້ ຄືຕອນອ້າຍລົງມາເຮັດວຽກຢູ່ນີ້ ພໍ່ແມ່ເຮັດຫຍັງຢູ່ບ້ານ? ເຮັດໄຮ່. ເຮັດໄຮ່ ໄປໄດ້ບໍ່? ບໍ່ໄດ້ ແຕ່ວ່າຈຳເປັນນະ ມີແຕ່ແມ່ຫັ້ນໄປເຮັດໄຮ່ ພໍ່ໄປບໍ່ໄດ້ດອກ ແມ່ກໍເຖົ້າແລ້ວ. ມີແຕ່ແມ່ນີ້ບໍ່ໄປເຮັດໄຮ່? ໂດຍ. ພໍ່ນີ້ໄປບໍ່ໄດ້ແລ້ວເນາະ ນີ້ ເປັນມາ 30 ກວ່າປີແລ້ວພີ່ນ້ອງເອີຍ ນີ້ ຍ່າງບໍ່ໄດ້ເລີຍ. ບໍ່ໄດ້ເລີຍ. ຢ່າງທີ່ພໍ່ແມ່ພີ່ນ້ອງເຫັນເມື່ອກີ້ນີ້ ທາງພໍ່ເພິ່ນຕູດມາເລີຍ ຕູດໆໆ ຕູດມາ. ເອົາ ພີ່ນ້ອງເອີຍ ຜູ້ໃດທີ່ພໍມີວິທີຮັກສາ ມີຢູກມີຢາແກ້ໄຂ ກໍແນະນຳແດ່ເດີພີ່ນ້ອງເອີຍ ພໍໄດ້ມາຮັກສາ ພໍໄດ້ມາແກ້ໄຂທາງພໍ່ເພິ່ນ ເພາະທາງພະຍາດແບບນີ້ຜູ້ໃດເຄີຍເຫັນ ອັນນີ້ລັກສະນະຄືເປັນນ້ຳ ແຕ່ບໍ່ແມ່ນນ້ຳ ມັນແຂງ. ໃສ່ລອງບີບໄປເບິ່ງ ນ້ອງກະເດະອີ່ໄລເດີ. ມັນກະເດະເອົາກ່ອນ ມີລອງກະເດະອີ່ໄລ. ເຈັບບໍ່ ແນວໃດກໍໄປກອບ. ລ້ຽງອະ? ລ້ຽງ. ແຂງບໍ່? ແຂງ. ກະດູກບໍ່ຫັ້ນ? ບໍ່ແມ່ນກະດູກບໍ່? ຈັກ ວ່າລ້ຽງ ເວວລາຫາຕິອາລ້ຽງ ອາລ້ຽງ ຄ້າຍໆຄື ວ່າລ້ຽງກລອກ ຄ້າຍໆຄືເຮົາແບບ ເຮົາບີບຊິວຫັ້ນເດ້ ແຕ່ວ່າອັນນີ້ມັນໃຫຍ່. ກໍຊິແມ່ນແບບນັ້ນບໍ່? ນີ້ບໍ່ແມ່ນແຕ່ຕີນເດ້ພີ່ນ້ອງເອີຍ ນີ້ ມືຄືກັນ ໃສ່ເບິ່ງມືແດ່ ປະກະ ໄຕ ຮະເຣກຣອດ ໄຕແມ່ປະກະ ນີ້ ແບບນີ້ພີ່ນ້ອງເອີຍ. ຢາກຮູ້ວ່າຕອນມັນຊິເກີດແລກໆແຕ່ກີ້ນີ້ແນວໃດ ຮູ້ສຶກແນວໃດ? ໄອກິຍ້ອຍນົງໂຕບໍ່ກາດນົງໃດກະ ບໍ່ກາດໄດ້ນົງອັສ ກັນໂກນັ້ນ ກັນໂກອັສນົກກິ ໄຄຄືກັນ ແຕ່ທຳອິດ ສະລອຍໄອ ວ່າໄອ ວ່າອັສ ແຕ່ໄງ ແຕ່ໄງ ແຕ່ໄງກິດອກບາງ ແຕ່ອັສ ວ່າໄອ. ບໍ່ໄດ້ກິນເຫຼົ້າບໍ່? ກິນເຫຼົ້າບໍ່? ຕິເວວ ງອຍເຫຼົ້າ ຕິເວວ ແວ່ເຕເຫຼົ້າ ແວ່ເລີຍໄປເຖີ ແວ່ເຫຼົ້າ ໂຍກໍກະ ຕິເວງຕັກ ເຫຼົ້າເຮັດເອງບໍ່? ແຕ່ໃຫ້ຢາຕັກ. ເຄີຍກິນຢາພື້ນເມືອງແລ້ວບໍ່ນະ? ບໍ່ ບໍ່ມີເງິນ ບໍ່ເຄີຍຊື້. ໄດ້ມາແຕ່ໃສເງິນ? ເອົາ ພີ່ນ້ອງເອີຍ ກໍປະມານນີ້ ຖ້າພໍ່ແມ່ພີ່ນ້ອງຜູ້ໃດໄດ້ເຫັນ ກໍຢ່າລືມແນະນຳ ຖ້າມີ ແລ້ວກໍຜູ້ໃດມີຢາຮັກສາ ກໍຝາກເດີ ຝາກທາງຄອບຄົວຂອງອ້າຍສົມພອນເພິ່ນ ໂດຍສະເພາະຫຼັກໆກໍແມ່ນພໍ່ອ້າຍເພິ່ນ ເພິ່ນຢາກປິ່ນປົວ ແຕ່ບໍ່ມີຢູກຢາ ບໍ່ມີເງິນ ທາງພໍ່ກໍ ອັນນີ້ຕິດກະດູກເລີຍ ບໍ່ມີເນື້ອ ບໍ່ມີຫຍັງ ເພິ່ນຍ່າງບໍ່ໄດ້ນີ້ ແຕ່ກໍຖ້າໄດ້ຮັກສາກໍບໍ່ຮູ້ວ່າຊິດີຫຼືບໍ່. ກໍປະມານນັ້ນເນາະ ແລ້ວກໍມາຢູ່ບ້ານນີ້ ຫຼັກໆນີ້ມາເຮັດຫຍັງຢູ່ນີ້? ຢູ່ນີ້ ໂດຍ ບໍ່ມີຫຍັງເຮັດ ບໍ່ມີດິນເຮັດ. ແບບວຽກທີ່ເຮັດຫັ້ນນະ ວຽກຫຍັງ? ແບບທີ່ຄິດວ່າຊິໄດ້ເງິນຫັ້ນນະ ປົກກະຕິໄດ້ເງິນມາ ແມ່ນໄປເຮັດວຽກຫຍັງ? ຮັບຈ້າງໄດ້ບໍ່? ໂດຍ. ແລະຍ້ອນຫຍັງຈຶ່ງເອົາພໍ່ແມ່ມາຢູ່ນຳຢູ່ນີ້ ບອກໄດ້ບໍ່? ຍ້ອນຫຍັງ? ຍ້ອນເຈັບໄຂ້ໄອໜາວ ແລະພໍ່ແມ່ເຈັບ ມາເອົາຢູ່ນີ້ ມັນເປັນອັນນັ້ນເດ້ ພໍ່ກໍເຮັດວຽກບໍ່ໄດ້ ນີ້ເຈັບຕີນ ແມ່ກໍເຖົ້າ ອີ່ຕົນພໍ່ແມ່ ກໍເລີຍເອົາພໍ່ແມ່ມາຢູ່ນີ້. ໂດຍ. ຍ້ອນອີ່ຕົນພໍ່ແມ່ແຫຼະ. ແຕ່ຕອນຢູ່ເມືອງກະລຶມມັນນັ່ງແບບເປັນໄດວະ ນັ່ງບໍ່ກິນໂກໂຕດນະແມ່ຕອບ ນີ້ ແບບນັ້ນ ຕອນຢູ່ເມືອງກະລຶມມັນ ຕອນເຈົ້າຍັງບໍ່ທັນໄດ້ມານີ້ ແມ່ນເຈົ້າເປັນຄົນເບິ່ງບໍ່ຢູ່ພຸ້ນ? ບໍ່ມີຄົນເບິ່ງ. ບໍ່ ຕອນເຈົ້າຍັງຢູ່ກະລຶມແຕ່ກີ້ ຍັງມີແຕ່ຂ້ອຍແຫຼະເບິ່ງ. ບັດເຈົ້າອອກມາຮັບຈ້າງຢູ່ນີ້ ບໍ່ມີໃຜເບິ່ງເລີຍ? ແມ່ນ ບໍ່ມີໃຜເບິ່ງເລີຍ. ລູກຢູ່ເມືອງກະລຶມຈັກປີແລ້ວ? ໄດ້ແລ້ວ 11 ປີ. 11 ປີ. ບໍ່ນະ ບໍ່ນະ ເຈັດເລືອດກໍມາ ຢ່າງກັນ ເຈັດກໍມາ ຈັ່ງບໍ່ນະເຈົ້າ ຈັ່ງບໍ່ ໂອ້ຍ. ທາງພໍ່ເພິ່ນກຳລັງກິນເຂົ້າ ມາກິນ ໄດ້ຫຍັງກິນເມື່ອກີ້ນີ້? ສົ້ມຫຸ່ງ. ສົ້ມໝາກຫຸ່ງ. ໂດຍ. ບໍ່ຜິດບໍ່ປາດົງນີ້? ປາດົງກິນສົ້ມໝາກຫຸ່ງໄດ້ບໍ່? ແນວບໍ່ມີແນວກິນ. ບໍ່ມີກໍອົດເອົາເລີຍ ຊິໄປກິນແນວຜິດບໍ່ໄດ້ເດ້ ແຮ່ງເຈັບຕື່ມເດ້ນີ້. ກຳໄດ້ບໍ່ນີ້? ເບິ່ງນີ້ ເບິ່ງນີ້ ລອງກິນດູ. ເຮົາກໍມາຊື່ໆເດີ ບໍ່ໄດ້ແມ່ນຫຍັງມາຝາກມາຕ້ອນເດີ ແຕ່ມານີ້ແຫຼະ ມາອັບເດດເບິ່ງທາງພໍ່ເພິ່ນ ເພາະວ່າກໍຫຼາຍໆຄົນບອກໃຫ້ມາຖ່າຍແດ່ ຖ່າຍແດ່ ເພື່ອວ່າມີຜູ້ໃດ ເພື່ອວ່າມີ FC ຜູ້ທີ່ເຫັນ ແລ້ວກໍຢາກຈະຊ່ອຍເຫຼືອ ເພິ່ນວ່າ ກໍປະມານນີ້ພີ່ນ້ອງ. ດຽວ ຖ້າມີໂອກາດຊິໄດ້ມາຫາອີກຄັ້ງໜຶ່ງ. ສົ່ງເສື້ອນະ ສົ່ງເສື້ອອີ່ຫຍັງກໍບໍ່ໄດ້ອຶດບໍ່? ອຶດ. ອຶດບໍ່ສົ່ງເສື້ອ? ອຶດ. ຄືຂອງພໍ່ນີ້ມີຈັກໂຕສົ່ງເສື້ອ? ມີແຕ່ໂຕນີ້ແຫຼະ ບໍ່ມີ. ມີແຕ່ໂຕນີ້ເລີຍ? ໂດຍ. ບໍ່ມີເລີຍບໍ່ຢູ່ໃນຫັ້ນ? ບໍ່ມີ. ບໍ່ມີເລີຍ. ມີຫຍັງຢູ່ເຮືອນທີ່ຄິດວ່າບໍ່ມີ? ເຂົ້າກິນກໍບໍ່ມີ. ບໍ່ມີເລີຍ? ບໍ່ມີເລີຍ. ບໍ່ມີຈັກດີເລີຍ? ບໍ່ມີຈັກດີ. ສົມມຸດໃສ່ໃນກະສອບມັນແມ່ນຫຍັງ? ມີຫັ້ນແລະຫຍັງ. ກະໃສ່ວ່າບໍ່ມີ. ມີແຕ່ບໍ່ຫຼາຍ. ກະວ່າມີແຕ່ບໍ່ຫຼາຍ. ຊື້ບໍ່ເຂົ້າຫັ້ນ ຫຼືວ່າພີ່ນ້ອງເອົາໃຫ້? ເຂົ້າພີ່ນ້ອງໃຫ້. ແລ້ວມື້ນີ້ຄືບໍ່ໄປຮັບຈ້າງ ເພິ່ນບໍ່ໄດ້ຈ້າງບໍ່? ບໍ່ ມື້ນີ້ເຮົາພັກຜ່ອນເມື່ອຍແລ້ວ. ມື້ນີ້ພັກຜ່ອນເມື່ອຍ. ໂດຍ. ມື້ວານນີ້ໄປໃສມື້ວານນີ້? ມື້ວານໄປຮັບຈ້າງ. ຮັບຈ້າງໄດ້ເງິນເທົ່າໃດມື້ວານນີ້? ໄດ້ກໍບໍ່ຫຼາຍດອກ 50,000 ກີບ. ໄດ້ກໍບໍ່ຫຼາຍ. ບໍ່. ໂດຍ. ອັນນີ້ກະທາງແມ່ ຕອນຢູ່ກະລຶມນີ້ເຄີຍລົງມາລາວບໍ່? ເຄີຍລົງມານີ້ບໍ່? ກະເຄີຍ. ນີ້ຄັ້ງແລກເລີຍ. ມ່ວນບໍ່? ມ່ວນ. ລ້າງ ເວລາລ້າງ ຢູ່ລ້າງມັນກໍເຮັດກະເວ ເວລາໄປກັບຕາກະໂຍຍ ແຕ່ກະເວລ້າງເຕີ ແຕ່ກະງອດອ່ະ ຢືນຫ້ອງ ກະລ້າງກັນແຕ່ກະ. ໂອເຄ ມີແຕ່ວ່າຈັ່ງຊັ້ນລະເດີ ຊິໄດ້ເດີນທາງກັບກ່ອນ. ຂໍຂອບໃຈ. ໂດຍ ຂອບໃຈຫຼາຍໆ. ຖ້າມີຫຍັງກະ ຖ້າມີຫຍັງຊິໄດ້ມາຢາມອີກຄັ້ງເດີ. ນີ້ ຝາກເດີພີ່ນ້ອງເອີຍ ພະຍາດແບບນີ້ ຜູ້ໃດທີ່ພໍຮູ້ກະແນະນຳໃຫ້ເພິ່ນແດ່ເດີ. ຂໍຂອບໃຈ. ໂດຍ. ຂອງສາຍ. ໄປ ນ້ອງບອງເຮົາ ເບິ່ງ ຊິເບິ່ງ ເພາະວ່າບໍ່ໄດ້ຊື້ຫຍັງມາຫັ້ນນາ ບໍ່ມີເງິນຄືກັນ. ມານີ້ເບິ່ງນ້ອງບອງ ໄປທາງພຸ້ນກໍໄດ້. ເອົາ ໃຫ້ເພິ່ນ. ອັນນີ້ບໍ່? ເອົ້າ ບໍ່ມີຄືກັນ. ຂອບໃຈ ຂອບໃຈ. ພໍໄດ້ຊື້ເຂົ້າ ແລ້ວກໍຊື້ແນວກິນເດີ. ໂດຍ ໂດຍ. ເຂົ້ານະບໍ່ພໍດອກ ເຂົ້າແສນດຽວຊິພໍເຂົ້າ. ກໍພໍໂລໜຶ່ງ. ເຂົ້າໂລໄດ້ຢູ່ ແຕ່ວ່າເຂົ້າສອບບໍ່ໄດ້. ແລ້ວກໍຊື້ໃຫ້ເຈົ້າຖືໂລດ ເຈົ້າເມຍໂລດ ແລ້ວກໍຖ້າພໍ່ເພິ່ນຢາກກິນຫຍັງກໍຊື້ໃຫ້ເພິ່ນກິນ. ໂດຍ ໂດຍ. ນັ້ນນະ ເຫັນບໍ່? ຈັ່ງຊັ້ນເດີ ກັບກ່ອນ. ໂດຍ ໂດຍ. ໄປເຮົາ. ໂດຍ ສູ້ໆເດີ. ໂດຍ ໂດຍ. ໄປ ໂອເຄ ພີ່ນ້ອງເອີຍ ກະມືດເລີຍ ມາທາງນີ້. ກັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງ ກໍທາງນ້ອງບອງກັບບ່າວຕູນກໍໄດ້ມາຫາທາງຄອບຄົວຂອງອ້າຍສົມພອນເພິ່ນພີ່ນ້ອງເນາະ. ແຕ່ບ່າວຕູນກໍບໍ່ຖາມໄດ້ບໍ່ໝົດພີ່ນ້ອງ ບໍ່ໄດ້ຖາມຮອດຊື່ຫຍັງ ຮອດຊື່ສຽງຮຽງນາມເປັນຊື່ຫຍັງ ຊື່ຫຍັງ ຊື່ຫຍັງ ແຕ່ກໍອັນນັ້ນບໍ່ແມ່ນປະເດັນພີ່ນ້ອງ. ປະເດັນຫຼັກຄືຢາກມາອັບເດດອາການທີ່ເພິ່ນເຈັບເພິ່ນເປັນຢູ່ ກໍຄືເພິ່ນເປັນປາດົງ ເພິ່ນຍ່າງບໍ່ໄດ້ ແລ້ວກໍມັນເປັນຄ້າຍໆກັບເປັນນ້ຳ ແຕ່ວ່າຢູ່ໃນມັນແຂງໄປໜ້ອຍ ຄ້າຍໆກັບເປັນນ້ຳຫັ້ນນະ ແຕ່ວ່າມັນແຂງ ບີບມັນແຂງເລີຍ. ຖ້າວ່າຕົນຄິດວ່າຄັນປາດອອກຄືຊິໄດ້ຢູ່ ຄັນປາດອອກ ປາດອອກເລີຍ ແຕ່ກໍບໍ່ຮູ້ວ່າປາດົງແບບນີ້ເອີ້ນວ່າປາດົງອີ່ຫຍັງພີ່ນ້ອງເນາະ. ຖ້າຜູ້ໃດເຫັນກໍຢ່າລືມແນະນຳໃຫ້ບ່າວຕູນ ແລ້ວກໍນ້ອງບອງ ແລ້ວກໍຜູ້ໃດມາຢູກຢາ ຮູ້ຢູກຢາທີ່ວິທີຮັກສາກໍຊ່ວຍບອກແດ່ເດີພີ່ນ້ອງເດີ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະ. ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານທີ່ຕາມຊົມຄລິບຂອງບ່າວຕູນ ແລະກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຄູ່ສູ່ຄົນໄປ. ຫຼາຍໆຄົນໃຫ້ນ້ອງບອງແດ່ເປັນຄົນເວົ້າ ລາວບໍ່ຍອມເວົ້າ ອັນນີ້ເວົ້າຕົງໆເລີຍ ວ່າອາຍ ບໍ່ກ້າເວົ້າ. ອີ່ຫຼີ ເປັນຫຍັງບໍ່ຢາກເວົ້າ? ບໍ່ຄ່ອຍເປັນປານໃດນະ. ນັ້ນແຫຼະ ຄືແຮ່ງແບບໃຫ້ສຳພາດຄົນອື່ນ ໃຫ້ນ້ອງບອງແດ່ເປັນຄົນເວົ້າ ນ້ອງບອງແດ່ ມີແຕ່ບ່າວຕູນ ແລ້ວເລີຍ. ຄັນນ້ອງບອງເວົ້າແບບນ້ອງເພິ່ນບໍ່ເວົ້າຫັ້ນນະ. ແຕ່ວ່າຄັນນ້ອງໄປຜູ້ດຽວເພິ່ນ ຜູ້ດຽວເພິ່ນນັ້ນໄດ້ ແຕ່ກັບບ່າວຕູນສອງຄົນນະ ນ້ອງເພິ່ນບໍ່ເວົ້ານັ້ນນະ. ໄປ ພີ່ນ້ອງເອີຍ.